ທັກທາຍສະບາຍດີທຸກຄົນ ພົບພໍ້ກັນອີກຄືເກົ່າທຸກຄົນເອີຍ. ຕອນນີ້ກະກຳລັງຊິອອກໄປຮັບເອົາຜ້າປ່າທຸກຄົນເອີຍ. ຜ້າປ່າເພິ່ນຊິມາທອດຢູ່ບ້ານເຮົານີ້ ກະບ້ານໄຊພົນສິງ ເມືອງອາດສະພອນ ແຂວງສະຫວັນນະເຂດທຸກຄົນ. ນີ້ກະເປັນມື້ດີອີກມື້ໜຶ່ງທຸກຄົນເອີຍ. ນີ້ອອກມາແຫ່ຕ້ອນຮັບຜ້າປ່າທຸກຄົນ ຈາກໝູ່ກອງໝູ່ກອງຫັ້ນນະ ທຸກຄົນບ້ານເຮົາແຫຼະທຸກຄົນເອີຍ. ຕ້ອນຮັບຜ້າປ່າທຸກຄົນ. ຫຼັງຈາກແຫ່ຜ້າປ່າແລ້ວນີ້ກະ ເພິ່ນກະຊິເຮົາອ້ອມວັດສາມຮອບທຸກຄົນ ແລ້ວກະຊິເອົາບັ້ງໄຟອອກມາແຫ່ທຸກຄົນມື້ນີ້ນະ. ບຸນຜ້າປ່າແຕ່ມີບັ້ງໄຟນະທຸກຄົນ. ຖ້າຕິດຕາມຮັບຊົມໄປນຳກັນຫັ້ນນະ. ໂອ້ ນ້ອງນຸ່ງນັກຮຽນເພິ່ນກະຫຼາຍເດ້ທຸກຄົນເອີຍ ອອກມາຮັບ. ນີ້ເດ້ ມາຮອດແລ້ວເດ້ ຂະບວນລົດພະສົງເພິ່ນທຸກຄົນ. ນີ້ກະພະສົງສາມະເນນເພິ່ນນຳໜ້າມາກ່ອນແລ້ວ. ຂະບວນຜ້າປ່ານະຊິມາຕາມຫຼັງທຸກຄົນ. ລົດກະອາດຊິຫຼາຍໄດ໋ທຸກຄົນ ເພາະວ່າເພິ່ນມາແຕ່ເມືອງໃຫຍ່ພຸ້ນນະ. ຕອນນີ້ກະກຳລັງແຫ່ເຮົາວັດທຸກຄົນເອີຍ. ນີ້ຜ້າປ່າເພິ່ນມາຮອດລະ ກຳລັງພາກັນລຸມໄລ່ເຮົາໄປວັດພຸ້ນລະບາດນີ້. ຜູ້ຄົນກະຫຼາຍເຕີບທຸກຄົນ. ບ້ານນ້ອຍໆ ແຕ່ວ່າໃຈໃຫຍ່ນະບ້ານນີ້ນະ. ຄົນກະຫຼາຍໆທຸກຄົນ ໝູ່ກອງໝູ່ກອງເພິ່ນ. ໂອ້ ຄົນຫຼາຍອີ່ຫຼີເນາະ. ໂດຍ ຄົນຫຼາຍ. ອນນີ້. ເອົາ ຫຼັງຈາກແຫ່ຜ້າປ່າແລ້ວ ກໍເພິ່ນກໍຊິມາເອົາບັ້ງໄຟລົງໄປແຫ່ທຸກຄົນ. ບາດນີ້ກຳລັງກະກຽມຄວາມພ້ອມ ເພາະວ່າມັນຊິມີຄົນຂຶ້ນໄປນັ່ງຢູ່ເທິງຫັ້ນສອງສາມຄົນທຸກຄົນ. ໂອ້ ບັ້ງໄຟມີແຕ່ບັ້ງໃຫຍ່ໆເລີຍ. ຖ້າຕິດຕາມຮັບຊົມເບິ່ງນຳກັນທຸກຄົນມື້ແລງນີ້. ນີ້ ແຫ່ອ້ອມວັດແລ້ວກໍເພິ່ນກໍຊິເອົາອອກໄປຈູດເລີຍທຸກຄົນເອີຍ. ນີ້ ປະມານສາມຮອບ. ຜູ້ເປົ່າສະໄນເພິ່ນກະກຳລັງຂຶ້ນມາເຊັກເບິ່ງທຸກຄົນນີ້. ຈັກໜ້ອຍກະຊິຂຶ້ນເລີ່ມຫາມເລີຍທຸກຄົນບັດນີ້ນະ. ຜູ້ຫາມຢູ່ລຸ່ມກະຫາມ ຜູ້ຂຶ້ນຢູ່ເທິງກະຂຶ້ນທຸກຄົນ. ເດ້ ຕອນນີ້ກະກຳລັງຂຶ້ນລະ. ໂອ້ ກຳລັງອອກໂຕເບິ່ງໃຫ້ທຸກຄົນນີ້. ເອີຍ ຫານຕຳເຫຼົ້າ. ນີ້ກຳລັງເອົາໄປທຸກຄົນ ບາດນີ້ນີ້ໄດ້ສາມຮອບລະ ເພິ່ນແຫ່ອ້ອມສາມຮອບ ແລ້ວກໍເພິ່ນກໍຊິເອົາອອກໄປຈູດເລີຍທຸກຄົນນີ້ ກຳລັງອອກແຕ່ວັດ ໝູ່ຂອງໝູ່ກອງໄປທາງໜຶ່ງ ຊຸມແຫ່ບັ້ງໄຟໄປທາງໜຶ່ງທຸກຄົນເອີຍ ເພາະວ່າຄົນເມົານະ ເບິ່ງຊາກຂີ້ຝຸ່ນຖົມຫົວກັນ ໂອ້ ເປັນຕາມ່ວນຂະໜາດທຸກຄົນເອີຍ ນີ້ກຳລັງອອກມາລະ. ນີ້ ອັນຫາງຍາວໆນີ້ກໍເປັນບັ້ງໄຟເຮົາເອງທຸກຄົນນີ້ ເຮັດໂດຍສີມືເຮົາເອງທຸກຄົນ ບັ້ງໃຫຍ່ທີ່ສຸດໃນງານເລີຍມື້ນີ້ນະ ປະມານ 15-16 ໂລພຸ້ນລະທຸກຄົນ ໂອ້ ເບິ່ງຫາງມັນ ເອົານຳເຂົາຫັ້ນລະ. ຕອນນີ້ກະໄດ້ປົງບັ້ງໄຟລົງແລ້ວ ກະປູ້ຂຶ້ນເລີຍ ມ່ວນຂະໜາດທຸກຄົນ ເບິ່ງນີ້ ຊິເຮົາໄປເລີະເອົາບັ້ງໄຟອອກມາ ພັດໄວ້ໃຫ້ເກມຈູດທຸກຄົນ ເພາະວ່າບັ້ງເຂົາອ່ານຕາມລາຍຊື່ນະທຸກຄົນ ເຮົາກະໄດ້ເຮົາໄປເອົາບັ້ງໄຟ ເພາະວ່າອ່ານຕາມລາຍຊື່ມານີ້ ລາຍຊື່ຜູ້ເລີກກັບຜູ້ນັ້ນເພິ່ນຈູດນະທຸກຄົນ ໂອ້ ຜູ້ສາວກະຫຼາຍທຸກຄົນມື້ນີ້. ນີ້ບັ້ງໃຫຍ່ທີ່ສຸດໃນງານມື້ນີ້ທຸກຄົນນີ້ ເຮົາກະໄດ້ດຶງອອກມາ ໂອ້ ໄປຕິດຕາມເບິ່ງທຸກຄົນວ່າມັນຊິຫຶ່ນຫຼືບໍ່ ຄັນບໍ່ຫຶ່ນກະໄດ້ລົງໜອງຂີ້ຕົມເດ້ທຸກຄົນເອີຍ ໜອງຂີ້ຕົມກະຢູ່ແຄມຫ້າງນີ້ແຫຼະ ບໍ່ໄດ້ໄກ ຄັນບັ້ງໄຟຜູ້ເລີກເຕະນີ້ວ່າບໍ່ຂຶ້ນນີ້ເຂົາຫາມເລີຍ. ນີ້ບໍ່ຂວາແລ້ວ ຕໍ່ຍອດກັນເລີຍ 50 ພັນໄປ ເອົາ 15 ພັນໄປ ບໍ່ເປັນແບບນັ້ນ. ໂອ້ຍ ບໍ່ລົດຂ້າໃຫ້ກັນເລີຍ ບໍ່ລົດຂ້າ ແຄ່ບໍ່ຂຶ້ນ ແຄ່ບໍ່ຂຶ້ນກະໂດດເຂົ້າເທົ່ານັ້ນແຫຼະ. ໂອ້ ຜູ້ສາວລົງມາທຸກຄົນ ມີແຕ່ຜູ້ງາມໆນີ້ ເລືອກເອົາເດີ. ຄ່າຊອກແກັດ ແລ້ວກະເພິ່ນກະຊິມີການຈອງບັ້ງໄຟອີກພິເສດອີກຕ່າງຫາກ ແລະ ຈັກຊິແມ່ນຖືກຂອງໃຜເນາະ ເພື່ອສ່ຽງໂຊກສ່ຽງຊະຕາ. ອັນນີ້ລະທຸກຄົນ ບັ້ງໄຟເພິ່ນບໍ່ຂຶ້ນກະຊິລົງໜອງນີ້ລະທຸກຄົນ ເຮົາກະຈັກຊິໄດ້ລົງນຳເຂົາຫຼືບໍ່ລະ ໄປລຸ້ນເບິ່ງທຸກຄົນ ຄັນວ່າໄຟແຕະກະຊິລົງຈົນໝົດລະທຸກຄົນ. ແມ່ນນະ ເຂົາຈະທຸບໂບກແຕ່ເຂົາບໍ່ໄດ້ເຂົາເຮັດບໍ່. ນີ້ມາແລ້ວ ມາແລ້ວທຸກຄົນນີ້ ໂອ້ ສາມບັ້ງໄຟປະຈຳບ້ານນາປອດທຸກຄົນ ມື້ນີ້ເພິ່ນພາດນະ ບັ້ງໄຟເພິ່ນບໍ່ຕະວິດຫາງກະແຕະ ໂອ້ ລົງຂີ້ຕົມເສຍເດາະ ເບິ່ງເຂົາເຮັດ ປໍ ຂະໜາດທັນໄດ້ເມົານີ້ທຸກຄົນເອີຍ ຄັນເມົາໃຫ້ເຕະເຂົາເຮັດແຕ່ດຽວນະ ປໍ ສາມບັ້ງໄຟປະຈຳບ້ານນາປອດ ຕົກຂີ້ຕົມທຸກຄົນເອີຍ ມື້ນີ້ນະ. ອໍ ເບິ່ງເຂົາເຮັດທຸກຄົນ ເກາະບັ້ງໄຟໃສ່ຫຼັງເລີຍນີ້ ເອົາເຊີເກາະໃສ່ເລີຍທຸກຄົນ. ບໍ່ ຄັນມັນແຕະນີ້ ບໍ່ຢາກຄິດສະພາບເລີຍວ່າຊິເປັນແນວເລີນນະ. ຖ້າເບິ່ງທຸກຄົນ ຖ້າເບິ່ງ ມັນຊິຫຶ້ນຫຼືບໍ່ ບັ້ງນີ້ ເຮັບ ເຮັບ ໝໍຫຶ້ນເສີຍທຸກຄົນເອີຍ ໝໍລອດຕາຍໄປ. ສູງ. ເຮັດ. ເອົາບັ້ງໄຟຂຶ້ນລະຫາມລະ. ນີ້ ອັນນີ້ກໍເປັນບັ້ງໄຟເຮົາເອງທຸກຄົນນີ້ ມາຮອດຈອດເຖິງແລ້ວ ເອົາຂຶ້ນຈູດແລ້ວທຸກຄົນ ລຸ້ນເບິ່ງວ່າຊິແຕະຫຼືຊິຂຶ້ນບໍ່ທຸກຄົນ. ຄັນແຕະນີ້ ປໍ ເຕັມໝາກເລີຍລົງໜອງ. ຕາຍແລ້ວ. ລົນ ບໍ່ລົນ ບໍ່ລົນ. ເຮັດ ເອົາ ເອົາ. ເຮັດ.